ສະບາຍດີພີ່ນ້ອງ ມາຮັບຊົມບັນຍາກາດງານບຸນພະທາດຫຼວງວຽງຈັນນຳກັນເດີພີ່ນ້ອງ. ຄົນຫຼາຍຄັກພີ່ນ້ອງ ຄົນຫຼາຍແຮງ. ປີໜຶ່ງມີເທື່ອໜຶ່ງພີ່ນ້ອງ ປີໜຶ່ງມີເທື່ອໜຶ່ງເດີ ມາຮັບຊົມນຳກັນເດີ. ມາພີ່ນ້ອງ ມາຮັບຊົມນຳກັນພີ່ນ້ອງ ບັນຍາກາດດີດີພີ່ນ້ອງ. ເອົາ ກໍຖືວ່າຢູ່ໃນຊ່ວງໄລຍະເວລານາທີປັດຈຸບັນນີ້ເນາະ 8 ໂມງຍັງ 20 ນາທີເນາະ. ກໍຖືວ່າກ່ອນອື່ນເນາະ ກໍຂໍຍໍມືນ້ອມທຸລຸກ່ອນ ກົ້ມກາບສາທຸເດີ ຄຸນພະພຸດທະເຈົ້າຜູ້ຈອມໂລກວິຊາ ຄຸນພະທຳຄຳສອນກະເບື້ອງດິນດັງກ້ອງ ຄຸນພະສົງແສນສັນ ນັນຕັງ ຄືໂກດຂ້າພະນົມນອບໄຫວ້ ພະຄຸນແກ້ວໜ່ວຍສາມເນາະ. ເພິ່ນວ່າມື້ນີ້ດືກແລ່ນເຂົ້າເດືອນ 12 ລາວ ອອກໃໝ່ 11 ຄ່ຳ ຕາມຄອງທຳເກົ້າສີ່ ວັນນີ້ຮັກແລະຍາມເນາະ. ຍາມມື້ເດືອນດາວແຈ້ມ ຍາມແສງໃສສ່ອງ ລູກແກ່ນຕອງ ໂຮມເຕົ້າໜ່ວຍພະຈັນ. ດັ່ງນັ້ນທາງການນຳເພິ່ນຈຶ່ງໄດ້ໄຂເປີດເປັນທາງການເນາະ. ມາເດີພີ່ນ້ອງເດີ ມາຊົມນຳກັນພີ່ນ້ອງ ບັນຍາກາດຄືດີພີ່ນ້ອງ. ອີງໃສ່ຄວາມສາມັກຄີໜັກແໜ້ນຂອງປວງຊົນລາວທັງຊາດ ບໍ່ໃຫ້ຂາດຮີດເຄົ້າ ໄດ້ຈັດຂຶ້ນແຕ່ລະປີພີ່ນ້ອງເອີຍເນາະ. ເອົາ ບາດນີ້ຖືວ່າຮອດບ່ອນບັ້ນເນາະ ບັ້ນບ່ອນມາສ່ຽງຊີແລ້ວເດ້ບາດນີ້ເນາະ. ຜູ້ມາແຕ່ບ້ານເໜືອບ້ານໃຕ້ ບ້ານໃກ້ບ້ານໄກ ຫຼືວ່າ ມາເດີພີ່ນ້ອງເດີ ເຮີ້ຍ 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 ຍິ້ມແດ່ ຍິ້ມແດ່ ຍິ້ມໃສ່ກ້ອງແດ່. ເອົາມາມັດຂໍ້ຕໍ່ແຂນນຳພໍ່ແມ່ຄູບາອາຈານເນາະ. ຖືວ່າເດືອນລະທີ ປີລະຄັ້ງ ໄດ້ເຫັນກັນເທື່ອໜຶ່ງເນາະ. ບໍ່ໃຫຍ່ໄດ້ນ້ອຍໃຫຍ່ ໂຮມເຕົ້າແຕ່ງທ່ານ ໂດຍສະເພາະແຕ່ລະທ່ານ ແຕ່ລະທ່ານ ນ້ອຍໃຫຍ່ໃຈດີດີມື້ນີ້. ຫຼັງຈາກທີ່ການນຳພາກລັດເພິ່ນໄດ້ເປີດພິທີເປັນທາງການ ເປີດງານບຸນນະມັດສະການພະທາດຫຼວງປີ 2025 ເນາະ. ຖືວ່າປີນີ້ບັນດາພໍ່ບັນດາແມ່ໄດ້ທ່ຽວໄດ້ຊົມກັນລື່ນເລີງເນາະ ສຸກສັນຫັນສາເປັນພິເສດເນາະ ເນາະ. ຈັ່ງຊັ້ນທັງພໍ່ທັງແມ່ ເອົາ ຢາກສ່ຽງໂຊກສ່ຽງຊີ ສ່ຽງຊະຕາລາສີ ເປັນຈັ່ງໃດປີນີ້ ໂຊກເຂົ້າຂ້າງ ຂ້າງເຮືອນກະສິກອງຢູ່ບໍ່? ໂຊກເຂົ້າຂ້າງ ຂ້າງເລົ້າເຊນກາງຢູ່ບໍ່ເນາະ? ມາສ່ຽງເບິ່ງດູເນາະ ວ່າປີນີ້ດີບໍ່ດີ ກໍຊິສ່ຽງລອງເບິ່ງພໍ່ຕູ້ວ່າຊັ້ນ ແລ້ວກໍມັດແຂນນຳຄູບາອາຈານເຮົາເນາະ. ເພິ່ນວ່າປ້າຍດອນຕັ້ງໄມ້ຄຳ ປ້າຍດຳຕັ້ງໄມ້ແກ້ວ ພໍ່ແມ່ຄູບາອາຈານພະທາດຫຼວງໃຕ້ເຮົາມັດແລ້ວຊິຢູ່ສະຫວັດສະຫວັດເນາະ. ນອນຫຼັບຊິໄດ້ເງິນພັນ ນອນຝັນຊິໄດ້ເງິນໝື່ນ ຕື່ນມື້ເຊົ້າຊິໄດ້ເງິນລ້ານ. ໂອ້ຍ ເວົ້າເປັນຕາປວດແທ້ ພໍ່ຕູ້ວ່າຊັ້ນ ມາໂລດເນາະ. ອອກຈາກບ້ານກໍຊິລົງຂຸມຄຳ ນຳທາງໄປຊິພົບຄົນມີແກ້ວ ບໍລິສຸດຜຸດລົງແລ້ວ ຊິໃສງາມອ່ອງຕ້ອງ ແລະ ທັງຍາດຕິແລະພີ່ນ້ອງ ຊົມຂອງສຽງເວົ້າສຽງວ່າສຽງຈາເອີ້ນໄປໃສ່ເນາະ. ສະເໜີເຂົ້າກ້ອງ ຜູ້ນ້ອຍໃນທາງສ້າງສິດຕະກຸນ ເກີດມາແກ່ລຸ້ນບໍ່ລະອຽດ ເປັນສາຍຂອບໃຈຜູ້ໃຫຍ່ເບົາເນາະ. ເອົາ ສິ່ງດີໆ ເປັນຈັ່ງໃດປີນີ້ ໂຊກເຂົ້າຂ້າງ ຂ້າງສ່ຽວແນວບໍ່? ຊິໄດ້ ເຂົ້າມາຮັບຊົມນຳກັນເດີພີ່ນ້ອງເດີ. ດຽວບ່າວຂຽວຊິເອົາຄລິບລົງໃຫ້ພີ່ນ້ອງມາຮັບຊົມ ແລະ ຂໍຂອບໃຈທີ່ແວະມາຮັບຊົມນຳບ່າວລາວເດີພີ່ນ້ອງ. ງານບຸນພະທາດຫຼວງວຽງຈັນພີ່ນ້ອງ.